ເຮັດ ເຮັດ ເອົາ ເອົາລະບາດນີ້ ຢູ່ນາຫຼາຍມື້ຫຼາຍວັນ ມັນຄັ້ງແລ້ວເດ້ບາດນີ້. ບ້ານຈຸໂພຍເພິ່ນວ່າ ຊື່ນ້ອງສາວແຕງໂມ ໝາກແຕງຈິງນະ ໝາກແຕງຈິງ ປຸ້ມໆ ຕຸ້ຍໆ ໃຫຍ່ໆ ຄົນງາມ ດຳນາກໍງາມເນາະ. ໂອ້ ຕອນນີ້ບ່າວຈອງເພິ່ນໄດ້ຮຽງ ໄດ້ດຳນາຮຽງຂ້າງຜູ້ສາວເດີ ນີ້ເດີ. ຖ່າຍເອົາງາມດີ ແຕ່ວ່າຍອດຄລິບເນາະ. ເຮີ້ຍ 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 ວ່າຊິຍົກຍິກກໍລະອີກ ເອົາ ເອົາ ໄດ້ແລ້ວ ມື້ໜຶ່ງ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນ ພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວັນບ້ານນາຄືເກົ່າ ພີ່ນ້ອງເອີຍ. ຕອນນີ້ກໍຍັງຢູ່ໄຮ່ຢູ່ນາ ເພາະວ່າກຳລັງດຳນາແລ້ວວານນີ້ ພີ່ນ້ອງເອີຍ ສຳເລັດມື້ວານນີ້ ດຳນາໄດ້ 10 ວັນ ພີ່ນ້ອງເອີຍ ພໍດີແລ້ວສຳເລັດ. ພຸ້ນ ຮອດພຸ້ນ ແລ້ວເລີຍ ຮອດພຸ້ນ ພຸ້ນແຫຼະ ດຳມາແຕ່ເທິງພຸ້ນ ດຳມາແຕ່ເທິງພຸ້ນ ພີ່ນ້ອງເອີຍ. ເອົາ ມື້ນີ້ແລ້ວ ແລ້ວກໍຊິໄປດຳນາຊ່ວຍເພື່ອນອີກມື້ໜຶ່ງ ມື້ນີ້ຊ່ວຍເພື່ອນຊ່ວຍສ່ຽວ ພີ່ນ້ອງເອີຍ. ຫຼັງຈາກດຳນາແລ້ວກໍໄປຊ່ວຍເພື່ອນອີກ. ພຸ້ນ ສ່ຽວເພິ່ນດຳຢູ່ ເພິ່ນດຳຢູ່ພຸ້ນ ພີ່ນ້ອງເອີຍ ກໍຊິໄປຊ່ວຍເພິ່ນ ພີ່ນ້ອງ. ດຳນາແລ້ວເຮົາຕ້ອງໄດ້ໄປຊ່ວຍເພື່ອນ ພີ່ນ້ອງເອີຍ ເພາະວ່າຕອນເຮົາດຳ ເພື່ອນເພິ່ນບໍ່ທັນດຳ ເພິ່ນມາຊ່ວຍເຮົາ ພີ່ນ້ອງ ເຮົາຕ້ອງໄປຕອບແທນແຮງງານເພິ່ນ ເພາະວ່າມື້ນີ້ເພິ່ນກໍຈ້າງຄົນງານມາດຳນາ 10 ປາຍກວ່າຄົນ ພີ່ນ້ອງ ກໍເລີຍຊິໄປຊ່ວຍເພິ່ນອີກ. ຊິໄປກັບເມຍ ພີ່ນ້ອງ ເມຍຍັງຍ່າງນຳຫຼັງພຸ້ນແຫຼະ. ຈັກຄົນນີ້ເອົາມານີ້? ໂອ້ ຄັກເນາະ ບັນຍາກາດດຳນານີ້. ອັນນັ້ນຍາຍກາ ຈັກຄົນນີ້ເຮີ ເຈົ້ານີ້? ບໍ່ຮອດ 20 ຊ້ຳ ບໍ່ຮອດ 20 ບໍ່? 18 ບໍ່ 18 ບໍ່ 17 17 18 ເວົ້າກັນວ່າ 40 ປາຍ ເວົ້າກັນເຈົ້າຂອງລົດຫາ ເອົາ ເພິ່ນເອົາມາຈັກຄົນຊະ? ຫາກັນຕອນເດິກໆ ມັນກໍຍາກແດ່ແຫຼະ ແມ່ນນັ້ນແຫຼະ ບໍ່ແມ່ນຊິຢູ່ຂ້າງຄຽງກັນໝົດ ເພື່ອລະຊິໄປເລາະຫາເນາະ ບັດມາກໍອອກມາແຕ່ເຊົ້າ ເຂົາບາງຄົນເຂົາບໍ່ໄດ້ອັນ ເຂົາກໍຕື່ນສວຍຕິເນາະ ເອີ ເຂົາບໍ່ກະກຽມເດ້. ງາມໄປແລ້ວ. ເສຍແລ້ວ ລຳເຈີ ເສຍແລ້ວ ເຂົາມາປາກແລ້ວ ຮະ? ເຂົາມາປາກແລ້ວ ຢູ່ກັບໝ່ອງເລີຍ ຢູ່ກາງໝູ່ບັດນີ້ ແລະ ບໍ່ຊອບໄວ້ ຢູ່ກາງວ່າ ເດ້ ແຕ່ບໍ່ທັນລາວ ລາວໄວກວ່າອີກ ໃສ່ຊ້ຳເຂົ້າຢູ່ເດ້ ມັນກໍຊິເຂົ້າທ້ອງຢູ່ບໍ່? ເປັນນຳເລີຍກິນເຂົ້າທ້ອງບໍ່? ບໍ່ຢ້ານວ່າຢູ່ດອກ ຂາດແຕ່ບໍ່ຢ້ານ ເອົ້າ ຝົນເລີ່ມຕົກແລ້ວບາດນີ້ ແລ້ວໄຮ່ໃຫຍ່ສາມໄຮ່ລະ ຍັງແຕ່ໄຮ່ນ້ອຍ. ຄົນງານເຮົາມາແຕ່ບ້ານດອນໄຜ່ພີ່ນ້ອງເອີຍ ເມືອງສະໜາມໄຊ. ໂອ້ ດຳນາໄວອີ່ຫຼີ. ໂອ້ ຊິໄປດຳນາຊ່ວຍຜູ້ສາວບໍ? ໂອ້ ຕາຍລະ ຕາຍລະ. ຢືນໃໝ່ຕິນ້ອງ. ໂອ້ຍ ໄປໃສ່ເມຍຈະເຫັນບໍ່? ຢືນໃໝ່ຕິ. ວ່າຊິຍົກຍິກກໍລະອີກ. ເອົາ ເອົາ ໄດ້ແລ້ວ ມື້ໜຶ່ງ ຊິຊູນິ້ວຊູສັງກໍບໍ່ບອກລາວ ໂອ້ຍ ລາວຈະລົບຊິງນິ້ວເຈົ້າ. ເຂົ້າສູ່ໄຮ່ທີສີ່ແລ້ວບາດນີ້. ໂອ້ ຄົນງານເຮົາຫຼາຍຂະໜາດ 20 ປາຍກວ່າຄົນ. ຖ່າຍຄືເກົ່າເດີ. ໂອ້ ຜູ້ສາວນີ້ຈະແມ່ນຍິ້ມງາມ ອ້າຍກ້ອງ. ໂອ້ ໄດ້ຄຽງຂ້າງຜູ້ສາວແລ້ວບໍ່ຫັ້ນ? ເຫັນໜ້າເຫັນຕາເດ້ ເອັຟຊີເພິ່ນຈະເຫັນໜ້າເຫັນຕາເດ້ນະ. ໂອ້ ຕອນນີ້ບ່າວຈອງເພິ່ນໄດ້ດຳນາຮຽງຂ້າງຜູ້ສາວເດີ ນີ້ເດີ. ຕາຍແລ້ວ ງາມເດ້ ແຕ່ວ່າຍອດຄລິບເນາະ. ເອີຍ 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 ຈັນ ຈັນເອີຍ ຖ່າຍໜ້າ ຈັນ ຖ່າຍໜ້າ ຈັນເອີຍ ຖ່າຍໜ້າຄືກາງເລີຍເດີ ຈັນ. ຕອນນີ້ດຳນາກັບ ໄດ້ຮຽງຂ້າງຜູ້ສາວບໍ່ດຽວນີ້ບໍ່? ສາວແລ້ວ ບໍ່ ລະວັງຖືກເມຍເຂົາເດີ. ຜູ້ສາວຕິຫັ້ນ? ຜູ້ສາວບໍ່? ໄປ ຄັນຜູ້ສາວກໍພໍໄຖພໍດຳທາງຂ້າງຢູ່ເດີ. ເດ້ ອັນນັ້ນກໍງຳໝວກກັບຜູ້ສາວກັນຫັ້ນເດີ ຫັ້ນເດີ. ໄປຮຽງຂ້າງກີຕາ ກີຕາ. ເຈົ້າເອີຍ ມາພັນພີມາຮຽງນີ້ເອງເດ້. ເຂົາກໍຂະໜາດນັ້ນ. ອູ້ຍ ບ່າວຈອງເພິ່ນໄດ້ດຳນາກັບຜູ້ສາວ ຈະເພິ່ນດຳໄວຂະໜາດເອີຍ. ດຳ ດຳ ພີ່ນ້ອງເຮົາ. ມື້ນີ້ມາດຳນາຊ່ວຍສຽວເພິ່ນນີ້ ບໍ່ໄດ້ດຳດອກ ໄດ້ຖືກ້ອງມື້ນີ້ ພີ່ນ້ອງເອີຍ. ອັນນັ້ນຜູ້ສາວງາມບໍ່ມື້ນີ້? ໂອ້ຍ ຊິອາຍຕິ. ໂອ້ ຜູ້ສາວຍັງເຂີນເດ້ຈອງເອີຍ. ຍ້ອນເຈົ້ານີ້ແຫຼະ. ພີ່ນ້ອງເອີຍ ຂຶ້ນກິນເຂົ້າພັກຜ່ອນຕອນທ່ຽງມື້ນີ້. ຫຼັງຈາກໄດ້ 11 ໂມງກິນເຂົ້າ ໄດ້ເວລາຂຶ້ນກິນເຂົ້າ ພີ່ນ້ອງເອີຍ ພັກຜ່ອນ. ເອົາບ່ວງເດີແມ່ເດີ. ເອົາ ອ້າຍຈອງ ພັກຜ່ອນກິນເຂົ້າພີ່ນ້ອງ. ໂອ້ ແຊບໆກັນເລີຍມື້ນີ້. ອົາພວກສາມໄຊມາລົງຫຍ້າ ເພິ່ນມາກິນເຂົ້າ. ໃສ ເອົາ ເຈົ້າເປັນນັ່ງໝໍ້ບໍ່? ແຈ່ວກໍຊິບໍ່ໄດ້ແລ້ວຫາ ເບິ່ງແຈ່ວ ຜູ້ນີ້ຊິບໍ່ໄດ້ແຈ່ວອີກ. ຄົນ 19 ຄົນນີ້ ບໍ່ມີຖ້ວຍ. ອາຫານເຮົາມື້ນີ້ກະແກງຂີ້ໝູໃສ່ໜໍ່ໄມ້ສົ້ມ ບໍ່ຍາກ ລູກໝູ. ຮະ? ໃສ່ອີກຜູ້ໜຶ່ງຄືບໍ່ເຫັນ ໝົດເທົ່ານີ້ບໍ່? ໂອ້ຍ ມາກິນເຂົ້າກິນນ້ຳ. ໝົດແລ້ວບໍ່? ຂຶ້ນມາໝົດແລ້ວບໍ່? ຍັງສອງ ຍັງສອງຄົນ ສອງຄົນ. ມາ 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 ພາເຂົ້າສາມັກຄີພີ່ນ້ອງເອີຍ. ຫຼັງຈາກເຮັດວຽກແລ້ວ ກໍໄດ້ຂຶ້ນພັກຜ່ອນ ກິນເຂົ້າກິນນ້ຳ. ອັນນັ້ນ ຈົກກະຕິບ ຈົກເຂົ້າອອກຈາກຖ້ວຍ ວ່າຊິຕັກແກະ ຜູ້ສາວນີ້ກັບຜູ້ໜຶ່ງນີ້ ຍັງຜູ້ເທິງເອື້ອຍ ວ່າຊິມາ ຊ່ຳນີ້ເອົາລ້ຽງເອົາເນາະ. ເອີ ລ້ຽງເອົາ ເອີ. ບໍ່ເຖິງ 2 ປີແລ້ວໃຫຍ່ແລ້ວ ມາຢູ່ ເອີ ມັນໂຕ ພໍດີໃສ່ວຽກໄດ້ດຳໄຮ່ດຳນາ. ໂອ້ຍ ສູບຜູ້ສາວໃຫ້. ເອົາ ໄອ້ຈອງໄປໃສ? ໄອ້ຈອງ ສູບແຕ່ຜູ້ສາວ. ໂອ້ຍ ກັນສະບີມາຫາຂ້ອຍ ເບື້ອງນັ້ນແລ້ວ. ມານີ້ຕິ ມານີ້ ມານັ່ງຂ້າງຂ້ອຍ ຊິຖາມເຈົ້ານີ້. ບໍ່ ໄດ້ດຳນາຂ້າງຜູ້ສາວສ່ຳນ້ອຍ ມື້ເຊົ້ານີ້ເປັນຈັ່ງໃດ? ເມື່ອຍໄວບໍ່ ຫຼືວ່າຈັ່ງໃດ? ຮູ້ສຶກວ່າດຳນາໄວກວ່າເກົ່າຕິ? ໄລຟ໌ສົດນີ້ເດີ ກິນເຂົ້າສາມັກຄີມື້ນີ້ ບໍ່ມີຫຍັງກະແກງກະດູກໝູໃສ່ລູກໄມ້ສົ້ມ ພີ່ນ້ອງເອີຍ. ແຈ່ວພິກນີ້ລະ ອາຫານບ້ານນາໂຕນີ້ລະ. ເອົາ ພີ່ນ້ອງເອີຍ ຫຼັງຈາກທີ່ວ່າພັກຜ່ອນກິນເຂົ້າເພນເຂົ້າສວຍແລ້ວ ພີ່ນ້ອງເອີຍ ກໍມາຕໍ່ລອບແລງກັນອີກພີ່ນ້ອງ. ຕອນນີ້ຄົນງານກຳລັງພວມລົງ ຜູ້ບ່າວຜູ້ສາວ ກຳລັງພວມລົງດຳນາພີ່ນ້ອງເອີຍ ເພາະວ່າຕອນນີ້ກໍ 1 ໂມງເຄິ່ງລະ. ຫຼັງຈາກພັກຜ່ອນກິນເຂົ້າກິນນ້ຳແລ້ວ ທີມງານກໍໄດ້ລົງກັນຕໍ່. ໂອ້ ວ່າຊິໄດ້ດຳຂ້າງຜູ້ສາວ ຫຼືບໍ່ດຳຈັກເທື່ອນີ້. ເດ້ ອັນນີ້ຜູ້ບ່າວກັນນີ້. ຈະໄດ້ອ່ອນຢູ່ບໍ່? ກຳລັງພວມລົງມືລອບແລງ. ຮອດໃສເນາະ ກາຍເນາະ ກາຍພຸ້ນນະ ຊິເຫຼືອຫຼາຍກາຍພຸ້ນນະ. ນີ້ກາຍພວກລຸງແອງ ເຫຼືອຫຼາຍອີ່ຫຼີກາຍພວກລຸງແອງ. ຍິ້ມໄປຕິ. ເບິ່ງ ເອົາສາວດຳນານີ້ກ່ອນ. ຄົນງາມດຳນາກໍງາມເນາະ. ດຳນາຕອນແລງນີ້ອາກາດເຢັນດີຂະໜາດ. ໂອ້ຍ ຄິດເຖິງຄົນຂ້າ. ເລີ່ມຊິແລ້ວ ຍັງສາມໄຮ່ພີ່ນ້ອງເອີຍ. ຕອນນີ້ກຳລັງພັກຜ່ອນຢ່ອນອາລົມຢູ່. ຢູ່ເທິງໂຂງ. ຮອບແລງພີ່ນ້ອງ. ໃຫ້ຜູ້ເຂົ້າມາໃໝ່ ບາງຢ່າງພັກຜ່ອນກ່ອນ. ໂອ້ ນາງເອກ ເອົ້າ ນາງເອກຫຍັງນີ້ ນາງເອກ ອັນນັ້ນພະເອກ ພະເອກນາງເອກ ສະແດງໜັງອີ່ຫຍັງ. ກິນນ້ຳກະຕິຜູ້ສາວເອີຍ ນ້ອງສາວແຕງໂມ ງາມສົມຊື່ເລີຍ. ມັນແຕງຫວານຫວາ? ແຕງຫວານ. ບໍ່ມີ ພວກເຂົາຊື່ແຕງອ່ອນ. ມີ ເຈົ້າໄດ້ຊື່ແຕງອ່ອນ. ແຕງຕຸ້ຍ ແຕງຕຸ້ຍ ແຕງຈິງ. ເຈົ້າມັກແຕງຕຸ້ຍ ຈ້າ ມັກແຕງ ມັກແຕງອັນນ່າ ມັກແຕງປະເທດອິນເດຍ ມັກແຕງຈິງນະ ມັກແຕງຈິງ ມັກປຸ້ມໆ ຕຸ້ຍໆ ໃຫຍ່ໆ ອ່ະ. ສຸບູລີພຸ້ນໄດ ໂອ້ ຜູ້ສາວນີ້ງາມເວີຍ ຂໍຖ່າຍເດີ. ມີຜູ້ບ່າວແລ້ວບໍ່? ບໍ່ ມີແຟນແລ້ວບໍ່? ມີຜົວແລ້ວ ມີຜົວແລ້ວ. ໂອ້ ຕາຍ ເສຍດາຍເດ້ ບໍ່ ຢອກຊື່ໆຕິ. ໂອ້ ແມ່ນ ບໍ່ ຢອກຊື່ໆເດີ. ບ້ານຈຸໂພຍເພິ່ນວ່າ ຊື່ນ້ອງສາວແຕງໂມ. ຊອກຫາແຕ່ແມ່ຮ້າງແມ່ໝ້າຍນະ. ເຂົາບໍ່ໄດ້ວ່າແມ່ຮ້າງເດີ. ໂອ້ ຂ້ອຍໂລດເພິ່ນວ່າ ເຂົາບໍ່ໄດ້ແມ່ໝ້າຍເດີ. ໂອ້ ໝໍຂ້ອຍລະເດ້ເພິ່ນວ່າ. ຕານົກຊ່າງຈັບຢູ່ຫັ້ນ. ພຸ້ນນົກອີຕຸງບິນມາລະ ອາຈອງ ອາຈອງ ນົກອີຕຸງມັນບິນມາລະ ຮອດຊົ່ວໂມງບິນມາລະ. ໝໍຕຸງໆຢູ່ນີ້ ມາຮ້ອງຢູ່ນີ້. ນີ້ເດ້ ອັນນີ້ກະຜູ້ສາວສ່ຳນ້ອຍຄືກັນນີ້ ນີ້ຜູ້ສາວສ່ຳນ້ອຍນີ້. ຫ້ວຍ ເປີດໜ້າແດ່ຕິ ຫ້ວຍ ລິນດິນກະລີເລີຍນີ້ ບໍ່ໄດ້ເດ້. ເອົ້າ ຈັກປີແລ້ວນາງ? ບໍ່ 16 ປີ. ໂອ້ 16 ປີເນາະ. ຮຽນບໍ່ໄດ້ລະ? ມ.4 ບໍ່? ເຮັດ ເຮັດ ເອົ້າ ເອົາລະບາດນີ້ ຢູ່ນາຫຼາຍມື້ຫຼາຍວັນ ມັນຄັ້ງແລ້ວເດ້ບາດນີ້. ເຮັດ ໃສ່ນົມ ໃສ່ນົມ ເອົານົມມາ ເອົານົມມາ ເອົາເລີຍ ເອົາເລີຍ. ບີບແລ້ວ ບີບແລ້ວ ໄປໂລດ ໄປໂລດ. ໂອ້ຍ ເພິ່ນຫິວ ຖົງພຸ້ນເດີ ເກັບແດ່ ເພິ່ນຫິວຫຼາຍມື້ແລ້ວເດ້ ມື້ແລງບໍ່ຈັກ. ເຕັ້ນລຳວົງໄປ ເຕັ້ນໄປເຕັ້ນມາກໍໄປຈົມກົ້ນເຂົາ ຢູ່ລຳວົງຄືຊິເຄີຍມີພະງານດອງ ຈະຮູ້ໄປຈົມກົ້ນເຂົາ. ຕອນນີ້ກຳລັງຂຸດຂ້ຽວ ເລີ່ມໃກ້ຊິແລ້ວແລ້ວພີ່ນ້ອງເອີຍ ເພາະວ່າເວລາເຮົາກໍຍັງຫຼາຍຢູ່ ແຕ່ກ້າໝົດກ່ອນ.